ຄວັນຟ້າໆ ເບິ່ງ ມັນຫຍັງ ຂ້ອຍເອົາມາເມື່ອວານຝົນຕົກ ຄວັນຟ້າໆ ຂ້ອຍອັນໄປປ່າເມື່ອຄືນ ຝັນບັກມ່ວນໆແລ້ວ. ເອີ ເຈົ້າຝັນວ່າຊັ້ນໃດ? ຝັນຫຼາຍອັນຫຼາຍແນວ ມ່ວນຂະໜາດເນາະ. ຂ້ອຍວ່າຈະຮັກສາ ຂ້ອຍມີອັນນັ້ນລະ ໃຫ້ນ້ອງຮັກສາ ໃຫ້ເຈົ້າຮັກສາພຸ້ນ. ເປັນອັນເຈົ້າໄດ້ຢູ່ໃສນີ້? ຢູ່ໜັກ ເຫັນຢູ່ເຮືອນຫັ້ນນະ ອີ່ຫຼີກັບເຮົານັ່ງຫຼາຍຄົນ ເອົາ ຢູ່ມາເຫັນຢູ່ຫັ້ນ. ໂອ້ ເພິ່ນອີ່ໃຫ້ແລ້ວເນຍ. ເພິ່ນຢູ່ຫາກເຫັນ ໂອ້ ເດັກນ້ອຍໄປບັກຫຼາຍ ເຖົ້າໄປຫຼາຍມື້ຍັງບໍ່ເຫັນ. ຢູ່ໃສ? ເອີເນາະ ຖືວ່າຂັບເຊົ້າເຮົາໄດ້ມື້ນີ້ນະ ກິນອັນນີ້ເດ້ ນະ ກັນໜຶ່ງວ່າ ພໍໄດ້ກິນກໍກິນ ຈັ່ງຊັ້ນແຫຼະ. ສະບາຍດີ ໂດຍ ສະບາຍດີແມ່ ໂດຍ ພີ່ນ້ອງເອີຍ ສະບາຍດີ FC ຂອງບ່າວບຸນນຳກັນເບິດສູ່ຄູ່ສູ່ຄົນພີ່ນ້ອງ. ຖືວ່າມື້ນີ້ກໍເປັນໂອກາດດີທີ່ບ່າວບຸນນຳ ແລະ ສາວນົກເນາະ ໄດ້ເດີນທາງມາທີ່ນະຄອນຫຼວງວຽງຈັນ ກໍໄດ້ມາຢ້ຽມຢາມທຳຂ່າວ ແລ້ວກະວຽກຫຼາຍຢ່າງພີ່ນ້ອງເອີຍ. ແຕ່ກະຕອນນີ້ກະຖືວ່າທາງຍາແມ່ເຮົາໄດ້ມາລ້ຽງເຂົ້າລ້ຽງນ້ຳ ເອົາ ອາຫານກະແຊບພີ່ນ້ອງ ເປັນແບບທຳມະຊາດເລີຍ ມີແກງໄກ່ລາດແມ່ເນາະ ແລ້ວກະມີປີ້ງຊີ້ນໝູແດ່ ແລ້ວກໍມີຕຳໝາກຫຸ່ງ ຕຳໝາກແຕງພີ່ນ້ອງ ແຊບໆ ພີ່ນ້ອງເອີຍ. ຂອບໃຈຍາແມ່ຫຼາຍໆ. ໂອ້ ຍັງນ້ຳດື່ມ ໂດຍ ໂດຍ ກໍຖືວ່າກ່ອນອັນມາເມື່ອກີ້ ຖືວ່າຍາແມ່ເພິ່ນໄດ້ຊື້ອັນເຂົ້າຝາກເຂົ້າຕອນໃຫ້ແມ່ຕູ້ແພດພີ່ນ້ອງເອີຍ ໃຫ້ແມ່ຕູ້ມີ ໃຫ້ສາວລີ ໃຫ້ພີ່ນ້ອງພໍ່ຕ້ອງເຫຼືອງເຮົາພີ່ນ້ອງເອີຍ. ໂອເຄ ໄປແມ່ກັບເນາະ ບັດນີ້ເນາະ ເດີນທາງກັບກັນພີ່ນ້ອງເອີຍ. ຂອບໃຈຍາແມ່ຫຼາຍໆ. ໄປເບິ່ງ ມີເຂົ້າຈີ່ເນາະ ທີ່ວ່າຍາແມ່ເຮົາໄດ້ຊື້ກຽມຕອນໃຫ້ພີ່ນ້ອງພໍ່ຕ້ອງເຫຼືອງເຮົາພີ່ນ້ອງເອີຍ. ກິນກັນຈົນເຫຼືອພີ່ນ້ອງ ຈົນໄດ້ເອົາເມືອບ້ານ. ໄປ ນີ້ອີ່ແມ່ເພິ່ນຊິຂີ່ລົດ ເພາະວ່າລົດບ່າວບຸນນຳເອົາໄປເຂົ້າອູ່ສ້ອມ ໄດ້ມານະຄອນຫຼວງແລ້ວເອົາມາສ້ອມເນາະ. ນີ້ ນີ້ເຄື່ອງຂອງເຍອະແຍະ. ໂອ້ ໂທ ແມ່ທ້າແພດມັກເດ້ພີ່ນ້ອງເອີຍເນາະ ແມ່ທ້າແພດມັກປະເພດເຂົ້າຈີ່ພີ່ນ້ອງເອີຍ. ນີ້ ມີເຂົ້າຈີ່ ນີ້ ໂດຍແມ່ ກໍວ່າອີ່ຕົນ ອີ່ຕົນແມ່ເອີຍ. ພີ່ນ້ອງເອີຍເນາະ ກຽມໄປເອົາລົດ ແລ້ວກໍຊິໄດ້ເດີນທາງກັບບ້ານກັນພີ່ນ້ອງເອີຍ. ແມ່ຂັບລົດໄປສົ່ງຢູ່ທີ່ກະລາລົດເລີຍ. ຂອບໃຈນຳແມ່ຫຼາຍໆ. ໂອ້ ແຊບຫຼາຍພີ່ນ້ອງເອີຍເນາະ ເປັນຮ້ານແບບຢູ່ແຄມທາງ ເປັນແບບເປັນກັນເອງ ເປັນກັນເອງພີ່ນ້ອງເອີຍ. ອາຫານນີ້ມີທຸກແນວທຸກລົດຊາດເລີຍ ມີແກງໜໍ່ໄມ້ ມີຕົ້ມໄກ່ ມີອາຫານຕາມສັ່ງຫຼາຍເມນູເດ້ພີ່ນ້ອງເນາະ. ມີແຊບຕົ້ມໄກ່ລາດນີ້ແຫຼະພີ່ນ້ອງເອີຍ ຕົ້ມໄກ່ລາດ ແລ້ວກໍແກງໜໍ່ໄມ້. ໂອ້ ສຸດຍອດຄວາມແຊບນີ້ ຮ້ານອາຫານຢູ່ແຄມທາງແຖວໄກ່ ອີຫຍັງກໍແມ່ເພິ່ນເອີ້ນ ບ້ານຫ້ວຍຫ້ອມ ບ້ານຫ້ວຍຫ້ອມເນາະ. ນີ້ພີ່ນ້ອງເອີຍ ໄປເດີນທາງກັບບ້ານກັນບາດນີ້ ເພາະວ່າເຄື່ອງຕອນຂອງອັນແມ່ຕູ້ແພດເພິ່ນກໍໄດ້ແລ້ວເດ້ນີ້ ຫຼາຍອັນຫຼາຍຢ່າງເນາະ. ພີ່ນ້ອງເອີຍເນາະ ແລ້ວກໍຂັບລົດໃຫ້ທາງຍາແມ່ເພິ່ນປ່ຽນກັນ. ພາລູກເອົາລົງກ່ອນບໍ່ ພະນະ? ໂດຍ ໂດຍ ລູກເອົາລົງແມ່. ເອີ ລູກເອົາເມືອກ່ອນຊະ. ໂດຍ ໂດຍແມ່. ຂອບໃຈ. ໂອ້ຍ ພີ່ນ້ອງເອີຍເນາະ ນ້ອງນົກຂົນເຄື່ອງ. ໂອເຄ ຂອບໃຈແມ່ຫຼາຍໆເນາະ ແລ້ວເພິ່ນກະມີຂອງຝາກຂອງຕ້ອນໃຫ້ທາງແມ່ເຖົ້າແພດເຮົາ ແບບນີ້ເຍອະແຍະເລີຍ. ໂດຍແມ່ ປານນີ້ເລີຍເດີແມ່ເດີ ນີ້ລູກຊິເອົາ. ໂດຍ ໂດຍ ເນາະ ນ້ອງນົກຈັບນີ້ໃຫ້ເດີ. ໂດຍ ເດີນທາງປອດໄພແມ່. ໂດຍ ໂດຍ ຂອບໃຈເດີແມ່ເດີ. ຖືວ່າເປັນຂອງຝາກຂອງຕ້ອນເນາະ ໄປໃຫ້ແມ່ເຖົ້າແພດເຮົາ. ນີ້ພີ່ນ້ອງ ມາເບິ່ງລົດເຮົານີ້ນະ. ໂອ້ໂຫ ພໍດີມາທາງນີ້ ກໍມີໂອກາດມາຫານະຄອນຫຼວງວຽງຈັນ ເຮົາກໍໄດ້ມາແປງເນາະ ວ່າມື້ທີສອງແລ້ວເນາະ. ເຮົາຈະເຂົ້າໄປພັກ ຫ້ອງພັກຂອງລູກຄ້າເນາະ ເຢັນດີເລີຍ. ເຂົ້າມາເລີຍ. ຂອບໃຈ. ໂອເຄ ທີ່ພັກສະບາຍພີ່ນ້ອງເອີຍເນາະ ມີເຄື່ອງ ມີເຄື່ອງຊັກ ເຄື່ອງແພດເນາະ. ຊັ້ນໆ ພີ່ນ້ອງ ວ່າກັນຕອນຕໍ່ໄປເນາະ. ໂອເຄ ພີ່ນ້ອງເອີຍ ແລ້ວເຮົາກໍເຊັກລົດເນາະ ໝົດຢູ່ 2,724,000 ພີ່ນ້ອງເອີຍເນາະ. ນີ້ໄດ້ເບີ ໂອ້ ບໍລິການດີພີ່ນ້ອງເອີຍເນາະ. ນີ້ບໍລິການດີ ມາທາງນີ້ກະນີ້ມີຫ້ອງແອອີ່ຫຍັງຕ່າງ ເປັນທີ່ພັກທີ່ຜ່ອນເດ້ພີ່ນ້ອງເອີຍເນາະ. ໄປ ຊັ້ນແລ້ວເຮົາກໍຈະໄດ້ເດີນທາງກັບບ້ານກັນພີ່ນ້ອງ ພົບກັນພຸ້ນແຫຼະ ຢູ່ບ້ານພໍ່ຕົງເຫຼືອງເຮົາເນາະ. ກັບຂອງຝາກຂອງຕ້ອນ ຢູ່ທີ່ພຸ້ນລະ. ໂອເຄ ກັບກ່ອນເດີ ໂອກາດໜ້າມາບໍລິການໃໝ່ ຂອບໃຈຫຼາຍເນາະ. ພີ່ນ້ອງເອີຍ ເດີນທາງກັບບ້ານກັນບາດນີ້. ພີ່ນ້ອງເອີຍເນາະ ແລ້ວກໍຖືວ່າໄດ້ເດີນທາງມາຮອດບ້ານຮອດເຮືອນແລ້ວ ພີ່ນ້ອງເອີຍເນາະ. ເຄື່ອງຂອງນີ້ ອັນນີ້ເປັນເຂົ້າໜົມເນາະ ເຂົ້າຈີ່ທີ່ຍາແມ່ດາວອນເຮົາເນາະ ຊື້ມາຕ້ອນແມ່ເຖົ້າແພດ ແມ່ເຖົ້າມີ ແລ້ວກໍພໍ່ຕົງເຫຼືອງເຮົາ ພີ່ນ້ອງເອີຍ. ນີ້ ໂອ້ຍ ດີໃຈເດ້ ຂອບໃຈເດີຍາແມ່ເນາະ ຢູ່ດີມີແຮງ ຢ່າໄດ້ພົບອັນຜ່ານ ຢ່າສະໂດຍຜ່ານອັນຮ້າຍ. ສິ່ງໃດທີ່ບໍ່ດີບໍ່ງາມກໍຂໍໃຫ້ສິ່ງສັກສິດປົກປັກຮັກສາ ຂໍໃຫ້ຄອບຄົວຂອງຍາແມ່ດາວອນ ສີຫາລາດ ແລ້ວກໍທາງພໍ່ບຸນສະໜອງເນາະ ສີຫາລາດ ຂໍໃຫ້ຕະຫຼອດຮອດລູກຫຼານ ຢູ່ດີມີແຮງເດີ ກິນຢ່າບົກ ຈົກຢ່າລົງ ກິນຢູ່ສະໄດບົກ ຈົກຢູ່ສະໄດແຫ້ງ ກິນຢູ່ສະໄດໝົດ ກິນໃຫ້ເຫຼືອຢູ່ເຫຼືອກິນ ເງິນໃຫ້ໄຫຼກອງ ທອງໃຫ້ໄຫຼເຂົ້າ ໃຫ້ເຫຼືອໃຊ້ເຫຼືອຈ່າຍ ໃຫ້ໄດ້ໄປຊ່ວຍຄົນທຸກຄົນຍາກ ຊ່ວຍພຸດທະສາສະໜາ ຊ່ວຍບ່ອນທີ່ຕ້ອງການຢາກໃຫ້ຊ່ວຍເຫຼືອເນາະ. ກໍຊິເປັນມື້ອື່ນກ່ອນພີ່ນ້ອງເອີຍ ບ່າວນຳຈຶ່ງຈະໄປຢາຍເພິ່ນ ເພາະວ່າເຂົ້າຈີ່ກໍແບບ ກໍບໍ່ແມ່ນຂອງເນົ່າເນາະ. ຊັ້ນມື້ອື່ນກ່ອນ ມື້ນີ້ກໍຄ່ຳແລ້ວພີ່ນ້ອງເອີຍ ຕອນນີ້ກໍ 8 ໂມງ 47 ນາທີນະ 9 ໂມງຍັງລະ ເພາະບ່າວນຳກໍໄດ້ເດີນທາງມາຕັ້ງແຕ່ 4 ໂມງພຸ້ນເນາະ ຢູ່ນະຄອນຫຼວງວຽງຈັນເນາະ 4 ໂມງ ປະມານ 4 ໂມງນີ້ແຫຼະ. ຈັ່ງຊັ້ນພີ່ນ້ອງ ມື້ອື່ນວ່າກັນເນາະ ພົບກັນຕອນຕໍ່ໄປເນາະພີ່ນ້ອງເນາະ. ປາໂທ້ ຕື່ນມາຕອນເຊົ້າຂອງມື້ໃໝ່ພີ່ນ້ອງເອີຍ. ໂອ້ ອ້າຍຄຳນ້ອຍມາຫຍັງ? ມາສັກໂທລະສັບ ສັກໂທລະສັບເບິ່ງ. ມື້ນີ້ຄືຜູ້ຍິງເວີຍ ແມ່ ພີ່ນ້ອງເອີຍ ລອງເທົ້າ. ວ້າວ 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 ພໍທັງເທົ້າຢູ່ເຕົ້າ ແນ່ ເຄື່ອງບັກຫຼາຍຢູ່ຫັ້ນ. ລູກບໍ່ໄດ້ເອົາຂອງອີ່ພໍ່ມານະ ຂ້ອຍມາເອົາ. ໂອ້ ອັນນີ້ຂອງອີ່ພໍ່ ເອົາໂລດ ເອົາໂລດ ອັນນີ້ນະ. ເປັນບ່ອນອັນອີ່ພໍ່ເອົາມາໃຫ້ພວກລູກເດີ. ນີ້ພີ່ນ້ອງ ບ່າວບຸນນຳບອກໃຫ້ເພິ່ນເອົາເຄື່ອງບໍລິຈາກຢູ່ຫັ້ນເນາະ ກອງຫັ້ນ. ໄປເອົາພໍທັງເທົ້າ ເອົາ ເພິ່ນກໍຍັງເອົາມາຊ່ວຍມາເລືອກເດີ. ໂອ້ ພີ່ນ້ອງ ຮູ້ເກງໃຈກັນ. ເອົາ ຂອບໃຈເດີ. ເຮັດຫຍັງນີ້? ສັກໂທລະສັບ. ສັກໂທລະສັບ. ໂອເຄ ເບິ່ງ ເຕັມຈົນລົງໄປຫາອີ່ແມ່ໄປ. ອີ່ພໍ່ຊິເອົາເຂົ້າຈີ່ໄປຢາຍກິນຕອນເຊົ້າ. ໄປ ລົງໄປຖ້າເດີ. ໂທລະສັບຊິສັກໄວ້ໃຫ້. ພີ່ນ້ອງເອີຍ ໂອ້ ສັກເຕັມແລ້ວ ລູກມາແລ້ວ ລູກໄປບ້ານປຸ້ຍກ່ອນ. ໄປເຮັດຫຍັງ? ໄປເບິ່ງເຄື່ອງ. ອໍ ເຄື່ອງຢູ່ແປະອັນ ມັນນັ້ນແຫຼະເນາະ. ບ້ານນາແລແດ່ກັບບ້ານນາຄຳຫັ້ນແຫຼະ. ເອົາເຄື່ອງໄວ້ຫັ້ນ. ເຄື່ອງຢູ່ຫັ້ນ. ນັ້ນລະກໍຂົນມາໄວ້ພີ້ເດີ ເອົາໄວ້ເຮືອນເຮົາ. ໂອ້ ເຮືອນບັກງາມ ອັນນັ້ນແມ່ນບັກອີດີຕໍ່ນ້ຳໄປໃຫ້ດີດັກຄັກແນ່ລະເນາະ. ມີຊວຍແລ້ວ ຊິຜ່ອນຕໍ່ນ້ຳຫັ້ນ. ລຸກໄປເບິ່ງອັນນັ້ນກ່ອນ. ໂອເຄ ຕໍ່ນ້ຳເບິ່ງ ມື້ຊ່ວຍປະ. ໂອເຄ ໂອເຄ ມາ ໄປເດີ. ອີພໍ່ຊິກຽມນັ້ນສັກນີ້ໃຫ້ ແລ້ວກໍຊິກຽມເອົາອັນເຂົ້າຈີ່ໄປໃຫ້ເຂົາເຈົ້າກິນພຸ້ນນະ. ລົງໄປຫາແມ່ເຖົ້າມີພຸ້ນນະ ຫາແມ່ເຖົ້າມີພຸ້ນ ລົງພຸ້ນ ກິນນຳກັນພຸ້ນ. ພີ່ນ້ອງເນາະ ຖືວ່າຕອນນີ້ພີ່ນ້ອງເອີຍເນາະ ພວກເຮົາກໍຈະໄດ້ກຽມລົງໄປເອົາເຂົ້າຈີ່ເນາະ ທີ່ວ່າຍາແມ່ດາວອນເຮົາຊື້ມາແຕ່ມື້ວານນີ້ ພີ່ນ້ອງເອີຍ. ໃຫຍ່ກັນເລີຍ ບ່າວນຳກະແບ່ງໃຫ້ບຸນມີແດ່ເນາະ ໃຫ້ບຸນມີໜຶ່ງອັນ. ກະນີ້ກະແມ່ນເອົາໄປໃຫ້ພໍ່ຕອງເຫຼືອງຫັ້ນປະ ອ້າຍຈັບຊ່ວຍ. ນີ້ ສາວນົກກໍຊິ ໂອ້ໂធ ໜັກຂະໜາດພີ່ນ້ອງເອີຍ. ນີ້ຫຼາຍເດ້ເນາະ ຂອບບຸນຂອບຄຸນເດີຍາແມ່ເນາະ. ພີ່ນ້ອງເອີຍ ເດີ ອ້າຍລົງໄປກ່ອນເດີ. ຈັບລົງໄປ ພີ່ນ້ອງເອີຍ. ເມື່ອກີ້ອ້າຍຄຳນ້ອຍກະລົງໄປຖ້າພຸ້ນລະເນາະ. ແມ່ນຫຍັງອ້າຍເຟືອງ ຂ້ອຍມີຂອງດີໃດ໋. ເອົ້າ ເຮັດຫຍັງ? ຊ່ວງເມື່ອວານນີ້ມາເອົາອັນນີ້ມາ ຝົນຕົກນອນຝັນບັກຄັກ. ຂ້ອຍກໍບໍ່ເຄີຍເຫັນເດ້ ອີ່ຫຼີກໍບໍ່ເຄີຍເຫັນ. ແມ່ນຫຍັງ? ຜູ້ໃດເອົາມາໃຫ້? ຂ້ອຍຈວບ ຈວບຢູ່ໃສ? ຢູ່ເຮືອນ. ຄວັນຟ້າໆ ເບິ່ງ ແມ່ນຫຍັງ? ຂ້ອຍເອົາມາເມື່ອວານຝົນຕົກ ຄວັນຟ້າໆ. ຂ້ອຍອັນໄປປ່າເມື່ອຄືນ ຝັນບັກມ່ວນໆແລ້ວ. ເຈົ້າຝັນວ່າຊັ້ນໃດ? ຝັນຫຼາຍອັນຫຼາຍແນວ ມ່ວນຂະໜາດເນາະ. ຂ້ອຍວ່າຈະຮັກສາ ຂ້ອຍມີອັນນັ້ນລະ ໃຫ້ນ້ອງຮັກສາ ໃຫ້ເຈົ້າຮັກສາພຸ້ນ. ເປັນອັນເຈົ້າໄດ້ຢູ່ໃສນີ້? ຢູ່ໜັກ ເຫັນຢູ່ເຮືອນຫັ້ນນະ. ອີ່ຫຼີກັບເຮົານັ່ງຫຼາຍຄົນ ເອົາ ຢູ່ມາເຫັນຢູ່ຫັ້ນ. ໂອ້ ເພິ່ນອີ່ໃຫ້ແລ້ວເນຍ. ເພິ່ນຢູ່ຫາກເຫັນ ໂອ້ ເດັກນ້ອຍໄປບັກຫຼາຍ ເຖົ້າໄປຫຼາຍມື້ຍັງບໍ່ເຫັນ. ຢູ່ໃສ? ຢູ່ໃນເຮືອນຫັ້ນ. ໃນເຮືອນຫັ້ນ. ເອົາມາລະເບິ່ງຝົນ ເອົາມາເບິ່ງ ມື້ແລງມາຝົນຕົກ. ໂອ້ ສາທຸ ແມ່ນແຫຼະພີ່ນ້ອງແມ່ ຝົນຕົກກໍເມື່ອຄືນນີ້. ບໍ່ຄິດວ່າ ບໍ່ຝັນວ່າຝົນຊິຕົກແທ້ວ່າແມ່ ປຽກໝົດເລີຍ. ໂອ້ ແລ້ວເຫັນຢູ່ເຮືອນຜູ້ໃດນີ້? ເຮືອນເຮົາຫັ້ນ. ເຮືອນ ຢູ່ມັນເຫັນ. ແລ້ວເຫັນຢູ່ບ່ອນໃດນີ້? ຢູ່ອັນນ່າ ເຮືອນຄົວນະ ມັນຍ້ອງຢູ່ເປົາເຂົ້າ. ຮະ? ໄອ້ມຸກກໍມາເຂົ້າຫັ້ນ ໄອ້ມຸກກໍເອົາມາ ຂ້ອຍກໍມາ ເຂົ້າອັນເປົາອັນນັ້ນ. ໂອ້ ແມ່ພີ່ນ້ອງເອີຍ ເບິ່ງ ບ່າວບຸນນຳເບິ່ງບາດດຽວຮູ້ເລີຍວ່າມັນຄວັນຟ້າຜ່າເນາະ. ເອົ້າ ໂອ້ຍ ງືດເລີຍ. ນີ້ລະມັນເກີດມາ ໂອ້ ພີ່ນ້ອງເອີຍ ສາທຸ ສາທຸ ໃຫ້ນ້ອງຮັກສາເດີ. ເຈົ້າ ເນີ ໂອ້ ອັນນີ້ ເພິ່ນ ເອົາໃສ່ ເພິ່ນ ເອົານີ້ໄປ ເພິ່ນ ພີ່ນ້ອງເອີຍ ໂອ້ ໂທ້ ອັນນີ້ມອບໃຫ້ນ້ອງແລ້ວເນີ. ໂດຍ ໂດຍ. ສາທຸເດີ. ມັນຫຍັງກໍມອບໃຫ້ເຈົ້າຫັ້ນແຫຼະ. ອັນນີ້ກໍຖືວ່າເປັນຂອງຄ້ຳຂອງຄູນເນາະ ທີ່ວ່າອ້າຍເຟືອງເພິ່ນ ໂອ້ ເພິ່ນແຕ່ງຂັນໃຫ້ດີດັກ ພີ່ນ້ອງເອີຍ ສາທຸເດີ. ພີ່ນ້ອງເອີຍ ຂອບອົກຂອບໃຈ ມື້ນີ້ໄດ້ຂ່າວດີເນາະ ນີ້ ແທ້ພີ່ນ້ອງ ຝົນຕົກເດ້ ມື້ຄືນຢູ່ໆ ຝົນຕົກ. ໄດ້ອັນນີ້ມາ ຝົນກໍຕົກມື້ວານ ຢູ່ໆ ແລ້ວເປົາເຂົ້າຫັ້ນກະໄຂ່ມາຄູ່ມື້ ຄູ່ມື້ ຄູ່ມື້. ອີມຸກກໍໜຶ້ງເຂົ້າກິນ ເຮົາກໍນັ່ງເຂົ້າກິນ ເຂົ້າໜ້ອຍບໍ່ໜ້ອຍ ມັນມາຍ້ອງຢູ່ເທິງເປົານີ້ນະ ມັນຍ້ອງຢູ່ເທິງເປົາ. ຍ້ອງຢູ່ນອກຫວາ? ນອກ. ຄັນແມ່ນຜູ້ອື່ນກໍຫົວນັ້ນເລີະ. ແລ້ວຖາມເດັກນ້ອຍກໍບໍ່ມີຜູ້ໃດເອົາມາບໍ່? ບໍ່. ຂ້ອຍກໍເອົາມາໃຫ້ຈຸເດັກນ້ອຍເບິ່ງ ເຂົາກໍວ່າບໍ່ເຄີຍເຫັນຈັກຄົນ. ເປັນຄວັນ ສະແດງວ່າແຕ່ລະຄົນນີ້ກໍບໍ່ອັນນັ້ນເນາະ ບໍ່ມີ ຖາມໝົດຢູ່ ເຂົາອີຍົງ ເພິ່ນກໍມາເບິ່ງ ເພິ່ນກໍມາເບິ່ງ. ສາທຸ ສາທຸ ຄັນວ່າເປັນຂອງຄ້ຳຂອງຄູນເນາະ ກຳລັງຊິມາຮອດມາເຖິງ ກໍຖືວ່າ ນີ້ຂ້ອຍ ເມື່ອວານນີ້ຂ້ອຍຖ່າຍແລ້ວ ເຂົາຂຽນໜັງສືມາໃຫ້ເບິ່ງ. ຈະຖ່າຍສົ່ງໃຫ້ເຂົາ? ບໍ່ ນີ້ ມັນເປັນແນວນີ້. ໂອ້ຍ ມັນອັບໂຫຼດບໍ່ສຳເລັດ ນະ ມັນມີສັນຍານ. ສາທຸເດີ ນັບແຕ່ນີ້ຕໍ່ໄປຜູ້ຂ້າຊິໄດ້ຂໍເປັນເຈົ້າຂອງເນາະ. ຖ້າວ່າ ໄດ້ມາຢູ່ແລ້ວ ກໍຂໍໃຫ້ຮັກສົມຮັກສາພີ່ນ້ອງເຜົ່າຕອງເຫຼືອງໃຫ້ຊຸ່ມໃຫ້ເຢັນ. ໂອ້ ບໍ່ຂາຍດອກ. ເອົາໄວ້ ເຂົາວ່າມັນຫາເງິນຫາຄຳໂພ. ສາທຸ ສາທຸ. ຈັບ ເຂົາເອົາເງິນໃຫ້ຫຼາຍ ຂ້ອຍປະ ຮັກສາແລ້ວຂ້ອຍປະຢູ່ຫົວບ່ອນນອນ. ສາທຸ ບັດນີ້ ໂອ້ ຄັນວ່າເຫັນຢູ່ບ່ອນອື່ນກໍວ່າແຄນ ອັນນີ້ເຫັນຢູ່ເປົ່າເຂົ້າ ພີ່ນ້ອງເອີຍ. ຍ່ອງຢູ່ເປົ່າເຂົ້າເລີຍແມ່ນບໍ່? ເປົ່າເຂົ້າຫັ້ນ ຖາມອີ່ຫຼີ ຂ້ອຍມາ ຄັນແມ່ນໝາກຫີນ ໝາກຫີນແບບ ນ້ອຍເນາະ ອີມຸກກໍມາແລ້ວຢູ່ຫັ້ນ ອີມຸກ ຄືແບບຄົນເຮົາເຈຍລະໄນເລີຍ ພີ່ນ້ອງເອີຍເນາະ. ເຂົ້າຫັ້ນມາສອງ ສອງອົງນະ ຫຼືວ່າຊິແມ່ນໂຕອັນພໍ່ເຖົ້າຈັນລະເປັນຫ່ວງແລ້ວ ລະມັນ ຫຼືວ່າມັນສະເດັດມາບໍ່? ນີ້ເວົ້າມາຂົນໜາວຈະແຕກ ພີ່ນ້ອງເອີຍເນາະ. ບາງເທື່ອພໍ່ເຖົ້າ ວ່າດຳເນາະ. ເອີ ລາວວ່າດຳ ເອີ ແມ່ນ ລາວວ່າຊະນີ ຊະນີນະ ຄືຊິແມ່ນ ໂອ້ ພີ່ນ້ອງ ນີ້ ໃນທີ່ສຸດກໍມາຈົນໄດ້. ເອີ ນີ້ ໂອ້ ພີ່ນ້ອງເອີຍ ແມ່ ຂົນໜາວ ພຸ້ນ ຂົນໜາວຍອກເລີຍພຸ້ນ ພຸ້ນນະ ຂົນໜາວແຕກເລີຍ ພີ່ນ້ອງເອີຍ ພຸ້ນ. ໂອ້ຍ ສາທຸເດີ ພໍ່ເຖົ້າຈັນເດີ ຫຼືວ່າ ອີມຸກກໍມາເຂົ້ານີ້. ໄປ ເຮົາໄປເບິ່ງ ໄປເບິ່ງບ່ອນເຫັນ ໄປ ໄປເບິ່ງ ສາທຸ. ໂອ້ ມາລູກ ເອີ້ນກັນມາລູກ ມາກິນເຂົ້າຈີ່ລູກ. ໂອ້ ເບິ່ງເບິດນະ ອຸ້ຍ ພີ່ນ້ອງເອີຍ ແມ່ ຄົນນັ້ນຍັງແຕກບໍ່ຢຸດປານນີ້. ສາທຸ ສາທຸ ແມ່ ພີ່ນ້ອງເອີຍ ຫູ ຂຶ້ນມາເບິ່ງນີ້ຕື່ມລະ ແມ່ ແກ້ມມັນຍັງຂຶ້ນໝົດລະ ແມ່ນີ້. ອໍ ໂທ້ ເອີ ສາທຸ. ອັນນີ້ບໍ່ ອ້າຍເຟືອງເຫັນມື້ວານນີ້ລູກ. ເອີ ເຫັນ ອັນນີ້ມັນອີມຸກມາ. ເອີ ໂຕນັ້ນຂ້ອຍ ໂຕນີ້ຂ້ອຍມາ ອັນນີ້ອີມຸກມາ. ເອີ ເປັນຫຍັງມັນມາຍ່ອງຢູ່ນີ້ນ້ອງ? ເບິ່ງ ມາ ມັນຢູ່ນີ້ນະ ນີ້ ມັນຢູ່ນີ້. ເອີ ແນ່ ເອີ ມາຍ່ອງຫັ້ນເລີຍເນາະ. ເອີ ເປົ່າອັນນີ້ມັນຂ້ອຍແບກຢູ່ເທິງມາ. ແບກມາແລ້ວມາປະນີ້. ຕອນແລງອັນມັນບໍ່ໄດ້ຄ່ຳ ຂ້ອຍຊິມາເຂົ້າ ມາເຫັນຢູ່ນີ້. ໂອ້ ຍ່ອງຢູ່ນີ້ຊື່ໆ. ດີໃຈນຳ ດີໃຈນຳ. ໂອ້ຍ ພີ່ນ້ອງເອີຍ ສາທຸ ສາທຸເນາະ. ໄປ ບັດນີ້ເຮົາໄປເບິ່ງ ເອີ ສາວລີໜຶ້ງເຂົ້າເດີ. ມືກ້ອງມາຢູ່ທາງນີ້ ນີ້ ມາເບິ່ງ ຖ່າຍຮູບອັນນຳສາວລີເດີ. ອ້າຍເຟືອງ ເອົາມາເອົາອັນນີ້ຄ່ອຍແດ່ ລ້າງແລ້ວ ອ້າຍເຟືອງ. ເບິ່ງ ມາເອົາອັນຫົງອັນນີ້ຄ່ອຍ ວາງບໍ່ໄດ້. ປ້າ ພີ່ນ້ອງເອີຍ ດີໃຈເດ້ ອັນນີ້ ເອົາ ດີໃຈ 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 ພີ່ນ້ອງເອີຍເນາະ. ຜູ້ຂ້າຊິໄດ້ຂໍອະນຸຍາດອັນ ຢາຍຂອງຢູ່ຂອງກິນໃຫ້ພີ່ນ້ອງບໍ່ຕ້ອງເລືອກກ່ອນເດີເນາະ ພີ່ນ້ອງເອີຍເນາະ. ເບິ່ງ ປ້າເນາະ ເຮົາຊິຢາຍບ່ອນໃດວະ? ບໍ່ແມ່ນເຮົາມີເດ້. ປ້າ ລູກ ລູກ ເຮົາຂຶ້ນໄປນັ່ງພຸ້ນນຳກັນບໍ? ໄປຢາຍພຸ້ນເລີຍເນາະ. ອ້າວ ແມ່ເຖົ້າມີເປັນໄຂ້ແລ້ວ. ໂອ້ ເອົາຢາໃຫ້ກິນມັນກັບ ເຮີ້ຍ ມຸກໄປເຮີ້ຍ ຖອກຖິ້ມໝົດ ເປັນໄຂ້ ອັນໜຶ່ງລະຂົມ ບອກຂ້ອຍເອົາຢາໃຫ້ອີມຸກ ອີມຸກໄປເຮີ້ຍມັນກິນ ກິນແລ້ວກິນອັນໜຶ່ງລະຂົມ ຖອກຖິ້ມ ລືມລ້າງໜ້າ. ໄປ ເຮົາຊິ ນ້ອງລີ ໄປ ເຮົາໄປຈຸ່ມກັນພຸ້ນ ໄປຢາຍອັນຂອງກິນມັນສະເໝີກັນເລີຍໄປເນາະ. ອັນນີ້ເຫັນບໍ່ ເປັນເຂົ້າຈີ່ຂອງອັນແມ່ດາວອນ. ອັນນີ້ຫາອ້າຍເຟືອງຢູ່ນີ້ເບິ່ງຖ້າ ໄປ ເອີ ໄດ້ເຟືອງເບິ່ງວຽກຖ້າເດີ. ໄປ ນ້ອງລີຂຶ້ນໄປພຸ້ນ ແມ່ທະແວດ ນີ້ໄປ ນີ້ໄປ ມາສາວລີ ກິນຂອງກິນແຊບມື້ນີ້ນະ. ໂອ້ ດີໃຈລູກມຸກ ລູກມຸກມາຫຼິ້ນນຳ. ເອົາ ອັນນັ້ນເປີດໄດ້ນະລູກ ອັນນັ້ນ. ໂອ້ ສັກ ຈັກກອກອັນ ເອົາ ສາວລີເປັນຫຍັງນ້ອງ? ອໍ ອໍ ລະມາຫາ ມາກິນເຂົ້າ ກິນເຂົ້ານຳມາຈຸ້ງເດ້ ໄປ. ອ້າວ ອັນນີ້ຄື ເອີ ອຸ່ນແທ້ ຟິງໄຟເນາະ. ແມ່ເຖົ້າມີເປັນໄຂ້ນີ້ ໂອ້ ຊິໄດ້ຊື້ ເບິ່ງໄປກວດອັນ ເບິ່ງອາການຂອງແມ່ເຖົ້າມີເດ້ພີ່ນ້ອງເອີຍ. ມາ ເອີ ອັນນີ້ບັດກຳໄປເທິງນີ້ກ່ອນເນາະ. ເບິ່ງແມ່ເຖົ້າມີເດ້ ແມ່ເຖົ້າມີເປັນໄຂ້ເນີ. ແມ່ເຖົ້າ ແມ່ເຖົ້າເອີຍ ແມ່ເຖົ້າມີ ມາ ກິນ ກິນນີ້ມາ ກິນນີ້ມາ. ເບິ່ງລູກຊິກວດໃຫ້ ເບິ່ງອາຍົງເດ້ລູກ. ໂອ້ ເດັນດາວເອີຍ ຜູ້ຍິງກໍນອນຢູ່ນີ້. ໂອ້ ຜູ້ຍິງນອນນີ້ ຜູ້ຊາຍນອນ. ພີ່ນ້ອງເອີຍເນາະ ຊິໄດ້ຢາຍຂອງຢູ່ຂອງກິນໃຫ້ພີ່ນ້ອງບໍ່ຕ້ອງເລືອກ ບໍ່ຖ້າສາວລີມື້ໜຶ່ງກ່ອນເນາະ. ຢຸດຄລິບກ່ອນ ຖ້າສາວລີມື້ໜຶ່ງກ່ອນ. ພີ່ນ້ອງເອີຍ ແລ້ວໆເນາະ ກໍຖືວ່າໄດ້ເອົາຄລິບລົງທາງເຟສບຸກເປັນທີ່ຮຽບຮ້ອຍ ກໍຖືວ່າລາຍການແບ່ງປັນອີ່ຫຍັງຕ່າງ ໄອ້ນູນ ໄອ້ນູນເອີຍ ແມ່ມາກິນອັນເຂົ້າຈີ່ນ້ອງໄວ້ ອ້າຍມາຮອດແລ້ວໄວ້ ອັນນີ້ກໍແມ່ນອັນນັ້ນກໍ ນີ້ ໃສ່ນົມເດີນີ້ ແລ້ວ ໃສ່ ກິນນຳກັນ ເຮົາເຈາະໄວ້ເຂົາເລີຍກໍແລ້ວເນາະ ຢ້ານເຂົາເຈາະບໍ່ເປັນເນາະ. ໂອ້ ໂອ້ ເປັນກັນນີ້ຜູ້ເຈົ້າ. ເອົ້າ ປາໂທ້ ບໍ່ໄດ້ຜູ້ເຈົ້າເອີຍ. ວ່າຈະມາເອົາເຂົ້າໄປປ່າ ຈະໜີໄປປ່າ. ວ່າຊິໄປເອົາ ແມ່ນເອົາມາ ເອົາມາ ມາກິນເຂົ້າຈີ່ໄປ ໄປແລ້ວກໍມາເດີ. ໄປແລ້ວກໍມາແລ້ວ ໄປລົງຢູ່ແປະບັນນາຄຳ. ນັ່ງລຸກ ບັນນາຄຳມັນແລ້ວ ໄປພຸ້ນເອີຍ. ຮະ ເລືອກກິນນອກນີ້ ກິນຕົວໃດຕົວແຊບ ເອົາຕົວນີ້ບໍ່ ເອົາຕົວນີ້ບໍ່ ນີ້ ອ່ະ ມັນກໍໄດ້ ຕົວນີ້ກໍແຊບເລີຍ ໄອ້ຍົງລາວບໍ່ໄດ້ ໃຫ້ຍົງກິນເດີ. ໄອ້ນ້ຳ ອັນຕົວມີໜັງນະ ແຊບປານເຂົາບໍ່ແຊບເດ້. ເນາະ ອ່ະ ພວກຄຳນ້ອຍຫັ້ນແກະປັນກັນກໍໄດ້. ແກະປັນໝູ່ກໍໄດ້ ໂອເຄ ລຸງມົກກິນບໍ່ນີ້ ເນີ້ຍ ມັນມີເນີເດ້ນີ້ ມີໄອສະຄຣີມ ນະ ນີ້ເດີ ຟັງແກະກິນ ໄອ້ເຟືອງມັນນັ້ນລະ ໄອ້ເຟືອງໄໝ ມາກິນນຳກັນໄໝ ມາ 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 ມາ. ກິນນຳກັນກັນ. ອັນນີ້ເອົາໄວ້ ໂອ້ ຕັ້ງສາມປ່ອງພຸ້ນເນາະ ອັນນີ້ ອັນເຢັນໃສ່ເດີ ຕົວໃດບໍ່ມີນົມນະ ແກະກິນເລີຍ ແກະກິນນຳກັນເລີຍ ນີ້ ເຮົາຊິໄດ້ຂ້ຽວອັນ ເອົາຢາມາໃຫ້ອັນແມ່ເຖົ້າມີກິນລະ ໂອ້ ກິນມື້ວານນີ້ ເບິ່ງ ເຮົາຕ້ອງເອົາຢານ້ຳໃຫ້ລາວກິນນະ. ເຮົາກິນຈັກເມັດໝໍ ແມ່ເຖົ້າມີກິນຈັກເມັດ. ບໍ່ ເອົາຢານ້ຳໃຫ້ລາວກິນ ເອົາແລ້ວລາວເປັນໄຂ້ຫວັດໄຂ້ໄອນະ ເອົາທິບຟີ ເອົາອັນນັ້ນໃຫ້ລາວກິນ. ຢານົມນີ້ບໍ່ໄອ ຢາລາວໄອ. ນົມນີ້ມັນແຊບດີ. ເພາະວ່າເຂົາທີ່ອັນ ຕົວອັນເອົາໃຫ້ລາວມັນກໍຫວານດີ. ກິນເລີຍລູກ ກິນເລີຍ. ຫວານກໍ ອັນນີ້ບໍ່ຫວານ. ເອົາໃຫ້ແມ່ເຮົາເຮັດ. ມາ ເອົາມາທຳໄປ. ອັນນີ້ກໍຫວານ ຫວານນະ. ຖືວ່າຄັບເຊົ້າເຮົາໄດ້ມື້ນີ້ນະ ກິນອັນນີ້ເດ້ ນະ ກັນໜຶ່ງວ່າ ຜູ້ໃດກິນກໍກິນ ຈັ່ງຊັ້ນລະ. ເອົາອີ່ຍົງບໍ່ເລີຍລຸກນະ. ບໍ່ລຸກ. ຂ້ອຍປຸກມັນລຸກ ນອນຕື່ນ. ມື້ຄ່ຳນີ້ ມື້ຄ່ຳນີ້ກໍບໍ່ໄດ້ນອນ. ແລ້ວມັນ ຮູ້ລະ ແນ່ ເຄື່ອງອັນນີ້ຮູ້ລະ ບໍ່ແມ່ນອື່ນດອກ ຂອງພໍ່ເຖົ້າຈັນຫັ້ນແຫຼະ ທີ່ວ່າລາວຫ່ວງນະ. ພຸ້ນນະ ໜ້າຈະຫາຍຕົວມາແຕ່ພຸ້ນລະ. ເຂົາກໍມາຫາຕົວເອງ. ໄປສະນີ ໄປສະນີນີ້ ຂອງພໍ່ເຖົ້າຈັນນັ້ນນະ ເຂົາວ່າເຮັດຊະນີລະ ເຮັດຊະນີນະເນາະ. ຕ້ອງແມ່ນເນາະ ລັກສະນະ. ເອົາໃຫ້ລາວເບິ່ງ. ເຂົ້າສານນີ້ ຂ້ອຍໄປເທິງນີ້ ເອົາ ນີ້ ສາທຸເດີ ເທື່ອພໍລາວຮູ້ເດ້ເນາະ. ບໍ່ ລາວຈັບເດີ. ແນ່ ພໍ່ເຖົ້າຈັນ ອັນນີ້ນະ ແບບນີ້ບໍ່? ບໍ່ແມ່ນ ແນວນີ້ບໍ່ແມ່ນ. ບາງເທື່ອອັນນີ້ ບາງເທື່ອກໍວ່າເນາະ ບາງເທື່ອກໍອາດຈະແມ່ນເນາະ ເພາະຢູ່ໆ ຊິຫາຍຕົວມາໄດ້ເນາະ. ເຂົ້າສານນະ ເອົາໄວ້ຢູ່ນີ້. ເບິ່ງ ເດັກນ້ອຍນີ້ບໍ່ມີຜູ້ໃດ ອັນ ບໍ່ມີຜູ້ໃດຈັບມາຕິ ລູກບໍ່ໄດ້ຈັບມາຕິ? ບໍ່ ບໍ່ມີຜູ້ຈັບ. ນ້ອງບໍ່ໄດ້ຈັບມາ. ຂ້ອຍຍັງມາໃຫ້ເຂົາເບິ່ງ. ອັນ ໄອ້ຄຸນ ໄອ້ຄຸນຢູ່ບໍ່? ໄອ້ຄຸນຂ້ອຍກໍໃຫ້ເບິ່ງ. ບໍ່ເອົາມາ. ບໍ່ ມັນ ນ້ອງກໍບໍ່ມາ. ບໍ່ມີໃຜເອົາມາ. ອັນນີ້ກໍບໍ່ໄດ້ເອົາມາ. ບໍ່ໄດ້ ນີ້ ອັນນີ້ແຮງປົກຕິນີ້ ບໍ່ໄດ້ມັນ. ບໍ່ ອັນນີ້ແຮງບໍ່ຂຶ້ນ. ຖືວ່າປາຕິຫານພີ່ນ້ອງເອີຍເນາະ ປາຕິຫານ ກໍຖືວ່າ ເອົາຢູ່ຊຸມື້ ຊຸມື້ເດ້. ເຂົ້າເປົ່າເຂົ້າປາຫັ້ນ ຊິມີຫຍັງມັນໜ້ອຍໜຶ່ງ ຕົວເອງຈົກໄປຈົກມາ ຂ້ອຍແບກໄປປະຢູ່ອັນນັ້ນ ຊິມາເຂົ້າ ອີມຸກມາກ່ອນ ແລ້ວຂ້ອຍລົງໄປຈະມາເອົາ ເຫັນຢູ່ຫັ້ນ ຂ້ອຍເອົາມາບູຊາ ເອົາບໜຶ່ງຟ້າຮ້ອງແລ້ວ ກຣຸມ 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 ຝົນຕົກ. ສາທຸ ສາທຸເນາະ. ອັນນີ້ກໍຖືວ່າແບບລຶກລັບເດ້ພີ່ນ້ອງ. ບ່າວບຸນນຳເຄີຍໄດ້ຍິນມາແຕ່ກ່ອນວ່າເລື່ອງແບບນີ້ເນາະ ວ່າເລື່ອງຢູ່ແລ້ວເຫັນກັນຫັ້ນນະ. ທຸກສິ່ງທຸກຢ່າງຢູ່ໂລກໃບນີ້ພີ່ນ້ອງເອີຍ ຖ້າວ່າເມື່ອຮອດມື້ຮອດຍາມ ບ່າວບຸນນຳກໍເບິ່ງ ເອົາ ຂ້ອຍເກີດມາບໍ່ໄດ້ເຫັນຈັກເທື່ອ. ຂ້ອຍເຫັນຂອງເຂົາ ຂ້ອຍເຫັນເຂົາອັນຢູ່ໂທລະສັບ ເຂົາເຮັດ ຖ່າຍໃຫ້ເບິ່ງ ຄືແນວນີ້ແຫຼະ. ແບບນີ້ ແຕ່ເຂົາເອີ້ນວ່າຄວັນຟ້າຜ່າພີ່ນ້ອງເນາະ ຄວັນຟ້າຜ່າ ຖືວ່າມັນເປັນຂອງດີຫາຍາກທີ່ສຸດ ແຕ່ວ່າຖ້າເຮົາໄດ້ຈາກເປັນຂອງແທ້ຫັ້ນນະ ມັນຍາກ ຂອງທີ່ວ່າມັນເລືອກຢູ່ກັບຄົນທີ່ມີບຸນວາສະໜາແຫຼະພີ່ນ້ອງ. ສະແດງວ່າເຜົ່າຕົງເລື່ອງເຮົານີ້ມີວາສະໜາດີໄດ໋ນີ້ ພາກັນອັນເດີ. ອາຍຸຂ້ອຍໄດ້ 40 ປາຍແລ້ວນີ້ ບໍ່ໄດ້ເຫັນຈັກເທື່ອ. ຫາກໍເຫັນເນາະ ເຫັນແຕ່ໂທລະສັບເນາະ ເຫັນແຕ່ໂທລະສັບ. ຄືແບບຄົນເຮົາເຮັດເຈລະໄນແທ້ໆ ພີ່ນ້ອງ. ສາທຸ ສາທຸ. ອັນນີ້ແບ່ງກັນເດີ ແບ່ງກັນ. ອັນນີ້ກໍແມ່ນ ແບ່ງກັນ ຜູ້ໃດຈະກິນຕົວໃດກໍກິນນຳກັນເບິ່ງລາວ ເພາະວ່າບ່າວບຸນນຳກໍຊິໄດ້ໄປຊື້ຢາໃຫ້ແມ່ທອງມີຮູ້ລະ. ອັນນີ້ໄວ້ບັກຊຸມເດ້ ໄອ້ ວ່າ ເອົາໄວ້ໃຫ້ລູກຊາຍເພິ່ນເດ້ ເພິ່ນກໍຍັງເປັນຫ່ວງລູກຊາຍເດ້. ບໍ່ ນ້ອງເດ້ ນ້ອງເອົາໄປກິນເດີ ໂອ້ ລູກເອົາໄປກິນເດີ ໂອ້. ກິນຢູ່ເທິງເດ້. ແບ່ງເຄິ່ງໃຫ້ອັນຍົງເດ້ ອັນນີ້ ແຕ່ຕົວນີ້ ແບ່ງກັນຈັ່ງຊັ້ນແຫຼະ. ກໍເອົາໄວ້ໃຫ້ເພິ່ນ. ອັນນີ້ກໍໄວ້ບັກຊຸມ ເຮົາກິນສອງແຜ່ນ ເອົາໄປສອງແຜ່ນ. ນີ້ພີ່ນ້ອງ ອ້າຍຄຳນ້ອຍກໍຮູ້ຈັກແບ່ງປັນເດ້ ແມ່ເຖົ້າແພດໄດ້ແລ້ວເນາະ. ແມ່ເຖົ້າແພດ ນີ້ໄວ້ ນີ້ຫັ້ນກໍໄວ້ກິນ. ເອົາເຈົ້າຖົງຢາງ ແລ້ວລາວບໍ່ເອົາອັນນີ້ ລາວບໍ່ເອົາ ເອົາໄວ້ ເອົານົມໃສ່ຫຼາຍໆ ຈຶ່ງແຊບເດີ. ອີຊົງມັນຕ້ອງກິນເບິດຫັ້ນແຫຼະ ສາມເທື່ອກິນເບິດ. ລອງຖາມລາວວ່າເອົານົມມັນໃຫ້ລາວກລ່ອງໜຶ່ງ ແລ້ວກໍເອົາອັນນັ້ນໃຫ້ເຮົາເຮັດ ແລ້ວຊິເອົາບໍ່? ແລ້ວກໍເອົາ ມີແຕ່ວ່າເບິ່ງເອົາແຕ່ຕົວສຳເລັດຮູບເອົາໃຫ້ລາວນະ ເພາະວ່າມັນ ລາວຢ້ານລາວໃຊ້ບໍ່ໄດ້. ອັນນີ້ເດີ ນີ້ເດີ ກິນເດີ. ຫົວມັນດຶງ ເອົາແຕ່ສ່ຳນີ້ ນີ້ ຫົວນີ້ ບໍ່ດຶງ ດຶງອອກຕະຫຼອດ ບໍ່ດຶງເດີ ບໍ່ດຶງກໍເປັນອັນຫົວໂປກຄືໄອ້ຈົວ ໂອ້ ຢາກບວດເນີ ປ້າ ຫຼືວ່າເອົາລາວໄປບວດຊີບໍ່? ບໍ່ໄດ້ດອກເນາະ ມາຢອກຊະລະເມັດ ຫຼືວ່າລາວສົ່ງສັນຍານນີ້ລາວຢາກບວດບໍ່? ເອົາລະ ຢູ່ນຳລູກນຳຫຼານເອົາ ໄປພື້ນຢ້ານອວຍ ຢ້ານເຂົາຊິດ່າ. ຢູ່ນຳແຕ່ເຮົານີ້ ອວຍກໍບໍ່ດ່າເດ້ ອວຍໃຜອວຍມັນເນາະ. ເຂົາກິນຊາ ຈຳສິນຢູ່ນີ້ເອົາເນາະ. ຊາດນີ້ແທ້ເຮົານະ ພົບກັນໃຫ້ມັນ ຢູ່ກັນດົນໆ ເອົາ ຢູ່ຈົນຊົ່ວໝົດອາຍຸສັງໄຂຂອງໃຜຂອງມັນພຸ້ນແຫຼະ. ເຮັດທີ່ຂີ້ກໍ ໃຫ້ມັນບໍ່ຊອດອັນໜຶ່ງ ມັນບໍ່ຊອດອັນໜຶ່ງລູກ. ເອົາມີດມາຈອດຕຶມມັນ ເອົາມີດເດ້ ມັນຫັກ ມັນປາຍຫັກ ຕື່ມນະ ມັນປາຍຫັກ ປາຍຫັກ. ເອົາປາຍຕົວມາ ຕົວມາໃສ່ເອົາ ເອົາເຫຼັກຕະປູກອກໆ. ເອົາຕະປູ ພາກັນກິນເທົ່ານັ້ນແຫຼະເດີ ນັ້ນໆເດີ. ຍັງກະເບິ່ງ ເບິ່ງມື້ຊວນນີ້ໄດ້ອອກຕະຫຼາດໄດ້ກ່ອນນີ້ ບໍ່ມີແນວກິນ ໄອ້ໜຸ່ມ ເຮັດຊະໄດ້ດຽວນີ້. ເບິ່ງ ໄອ້ໜຸ່ມກໍຜົມຍາວແລ້ວ ເຮົາກໍຜົມຍາວ. ຜົມຍາວ ເບິ່ງຊິໄດ້ ເຂົາບໍ່ຢູ່ ເຂົາຫັ້ນບໍ່ຢູ່ ບໍ່ ໄປຕັດຢູ່ບ້ານລະແວນຫັ້ນກໍໄດ້. ແມ່ນແຫຼະ ມັນອຶດຍາກ ເບິ່ງແນວນີ້ຊະ ຈະໄດ້ຕັດສິນໃຈໄປຊື້ອັນຕອງເດີເຂົາເບິ່ງ ອັນຕະຫຼາດນັດຢູ່ໃສວະ ດຽວນີ້ຕະຫຼາດອັນນັ້ນເນາະ ເບິ່ງຈະໄດ້ຊື້ຕອງເດີມາຕັດໃຫ້ກ່ອນເດີ ອ້າຍຕັດຜົມໃຫ້ເດີ ຂີ້ຫຼ້າຍເນາະ ຜົມຍາວ ຢ່າຟ້າວໄປປ່າເດີ ອ້າຍຕັດຜົມໃຫ້ແລ້ວກ່ອນເດີ ໄປປ່າຊ່ຳນີ້ແລ້ວມັນຂີ້ເຫີຂີ້ເຫີມເຂົ້າເດີ. ຜົມຍາວ ຊິເອົາອັນເດ້ເນາະ ຕະຫຼາດນັດຢູ່ເມືອງປາກລາຍພຸ້ນ ຮ້ານຕັດຜົມເຈົ້າໄປເບິ່ງແລ້ວເຂົາບໍ່ຢູ່ບໍ່? ເຫັນເຮົາມັນ ຜົມຍາວຄືບັກຄຳເດີຫັ້ນແຫຼະ. ສາມເທື່ອບໍ່ຢູ່ ສາມເທື່ອ. ໂອ້ ເບິ່ງ ໂທຫາຈຸອັນບ້ານໂພນທອງໜ້ອຍກ່ອນເນາະ ຜູ້ໃດວ່າງເນາະ ໃຫ້ເຂົາແລ່ນເຂົ້າມາພີ້ເລີຍ. ໂອ້ຍ ມັນບໍ່ມີຫົວນີ້ ບໍ່ມີຫູ. ພໍແລ້ວ ສ່ຳນັ້ນ. ສ່ຳນີ້ເນາະ. ເອີ ສ່ຳນີ້ກໍບໍ່ກິນດອກ ເອົາສ່ຳນີ້ກ່ອນ. ຫອກ ຫອກ. ນັ້ນໆ ພີ່ນ້ອງເອີຍເນາະ ບ່າວບຸນນຳກໍຈະເອົານີ້ໄປອັນເຊີນໄວ້ຢູ່ທີ່ເພິ່ນຄວນຢູ່ ພີ່ນ້ອງເອີຍເນາະ. ແລ້ວກໍວ່າກັນໃໝ່ໃນຄລິບຕໍ່ໄປ ພີ່ນ້ອງ. ບ່າວບຸນນຳເຊື່ອແນ່ວ່າ ຄົງຈະເປັນສິ່ງສັກສິດຢູ່ບ່ອນໃດບ່ອນໜຶ່ງຢູ່ໃນໂລກນີ້ ຫຼືວ່າເປັນຂອງພໍ່ເຖົ້າຈັນທີ່ລາວຫ່ວງ ຫຼືວ່າຈະເປັນຂອງທີ່ເທວະດາ ຫຼືວ່າສິ່ງສັກສິດຢູ່ແຖວນີ້ເນາະ ເພິ່ນມອບໃຫ້ລະ ພີ່ນ້ອງເອີຍ. ໃນເມື່ອມອບໃຫ້ແລ້ວ ປາກົດການແບບນີ້ກະຈະໄດ້ເອົາໄວ້ຫັ້ນແຫຼະ ບໍ່ແມ່ນເຮົາໄປຊອກໄປຫາເດ້ພີ່ນ້ອງ ເພິ່ນຫາກມາຫາເຮົາເອງເນາະ. ເຮົາກໍຈະໄດ້ມ້ຽນໄດ້ຮັກສາໄວ້ ເພື່ອເປັນຂອງຄ້ຳຂອງຄູນ. ສິ່ງລຶກລັບຫຼາຍຢ່າງທີ່ພວກເຮົາຍັງບໍ່ຮູ້ເດ້ພີ່ນ້ອງ ຢູ່ບົນໂລກໃບນີ້ ເພາະວ່າຢູ່ເຂດເຮົານີ້ນະ ມັນຈະມີລູກແກ້ວລູກໜຶ່ງເນາະ ບິນອ້ອມໄປອ້ອມມາພີ່ນ້ອງເອີຍ. ເພາະວ່າອັນນີ້ກະບາງເທື່ອກໍອາດຈະມີຫຼາຍຢ່າງທີ່ວ່າເພິ່ນລໍຖ້າຜູ້ທີ່ມີບາລະມີເຖິງເນາະ ກໍຄືສິ່ງນີ້ ສາທຸ ຖ້າວ່າເປັນສິ່ງທີ່ຈະມາຢູ່ນຳແລ້ວ ກໍຂໍໃຫ້ມາຢູ່ແບບໃຫ້ເບິ່ງໃຫ້ແຍງ ໃຫ້ປອດໄພ ບໍ່ວ່າຈະເປັນການງານການເງິນ ບໍ່ວ່າຈະເປັນຄວາມສຸກຂອງຄອບຄົວຂອງພໍ່ທອງເຫຼືອງ ຂໍໃຫ້ປົກປັກຮັກສາ ໃຫ້ຫຼຸດພົ້ນຈາກສິ່ງຊົ່ວຮ້າຍນານາທັງປວງ. ຂໍໃຫ້ມາຢູ່ແລ້ວເປັນເກາະປ້ອງກັນອັນດີ ອັນສຳຄັນ ອັນຄ້ຳອັນຄູນ ເບິ່ງຄູນເຈົ້າຄູນຈອມ ຄູນທຸລະກິດ ຄູນທຸກສິ່ງທຸກຢ່າງຫັ້ນແຫຼະ ໄດ້ມາຮອດມາເຖິງແລ້ວ ຂໍໃຫ້ເປັນສິ່ງດີໆດ້ວຍເທີ້ນເນາະ. ສາທຸ ສາທຸ. ຄລິບນີ້ບ່າວບຸນນຳຈະຂໍອະນຸຍາດຈົບຄລິບສ່ຳນີ້ກ່ອນ ແລ້ວກໍວ່າກັນໃໝ່ໃນຄລິບຕໍ່ໄປ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ. ເອົາລິກະພຸດເຈາະນີ້ຂຶ້ນ.